ໂອ້ ໂຕບັກໃຫຍ່ແຮງເລີຍ. ໂອ້ ໂຕໃຫຍ່ເລີຍ. ໂອ້ໂຫ ກ້ວຍພໍອາຫານແລ້ວບັດນີ້ ອາຫານເຊົ້າ. ໂອ້ ລອງເບິ່ງ. ໂອ້ ຍຸງຫຼາຍແຮງເລີຍ. ເສຍດາຍແຕ່ເມັດມັນຫຼາຍຊື່ກ້ວຍ. ປາດ ຫວານຫອມ. ຕອນມາກໍຫຼາຍ ຕອນກັບກໍຫຼາຍ ແຕ່ລະຄົນນີ້. ບ່າວພັງ. ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ. ຍິງກະຮອກບາດໜຶ່ງແລ້ວ ໂອ້ ສອງບາດແລ້ວ ຍັງບໍ່ຖືກຢູ່. ມັນຍັງບໍ່ຢາກແຈ້ງຄັກປານໃດ. ກະຮອກເຂົ້າແຕ່ເດິກອີ່ຫຼີ. ກົກຫຼຸມເຂົ້າຫຼາຍເລີຍກົກນັ້ນ ແຕ່ມື້ວານນີ້ ກົກນີ້ເຂົ້າແຕ່ໂຕດຽວ ຕອນໂມງເຊົ້ານີ້ ຍິງອັນນີ້ບໍ່ຖືກ ໄປພຸ້ນອີກ ຍິງຖືກແລ້ວກໍລົງເລີຍ ຖືກບໍ່ຄັກປານໃດ. ກົກນັ້ນກະບ່າວພາງຍິງບາດໜຶ່ງ ແລ້ວກໍຍິນສຽງກະຮອກອີກ. ບໍ່ຮູ້ບ່າວພາງຍັງຢູ່ໝ່ອງເກົ່າ ຫຼືລາວໄປແລ້ວ. ເບິ່ງ ໝົດຊ່ວງຊິເຂົ້າແລ້ວບັດນີ້ 6 ໂມງ 9 ນາທີ. ເມື່ອຄືນນີ້ບາງເຂົ້າທຸກຕົ້ນເລີຍ ເຂົ້າຫຼາຍໆບາງນີ້ ເມື່ອຍຢາກນອນ ກໍເລີຍບໍ່ໄດ້ຫາການ. ຍິງບັກຄັກ ແຕ່ວ່າຍັງມືດຢູ່ ຄືວ່າຖືກຢູ່ ຖືກແລ້ວກໍໄຕ່ລົງມາພີ້ ຍິງຢູ່ພີ້ອີກກໍຖືກ ລົງມາເລີຍ. ຍ້າຍກ່ອນ ຫາຍິງນົກກ່ອນບັດນີ້ ເຮົາບໍ່ໄດ້ແລ້ວບັດນີ້. ຍິງນົກ ຫາເກັບນົກກໍບໍ່ເຫັນ ກະເລັນກໍບໍ່ເຫັນ ຕົກຫວ່າງດຽວນີ້ແຫຼະ ຍິງໃກ້ໆກັນ. ຂ້ອຍຢູ່ພຸ້ນ ຢູ່ກົກໄຮ່ ແລ້ວມັນຕົກມາທາງລຸ່ມພີ້ ເລີຍຫາບໍ່ເຫັນ. ບັດນີ້ກັບໄປຫາຍິງນົກ ພໍໄດ້ປີ້ງເຊົ້າ. ປາດ ເຄຍນີ້ປີນີ້ໂລດ ຜ່ານ ມື້ເຊົ້ານີ້ໂລດນີ້ ຍັງປຽກຢູ່ ຍັງເປັນຢາງຢູ່. ນີ້ລົດເຮົາດັກກໍບໍ່ໄດ້ໄກເດ້ນີ້ ຄືບໍ່ເຫັນມັນວະ. ໜ້າຈະລົງລຸ່ມແລ້ວ ລົງແຕ່ໜ້າຜາແລ້ວ. ປ່ຽນກັນລົງກັບບ່າວພາງ ບ່າວພາງລົງເຊິ່ງທາງເຮົາຂຶ້ນທ່ຽວໄປທ່ຽວມາ ແຕ່ບ່າວຮຽງຊິລົງໄປທາງນີ້. ຍິນສຽງນົກແຊວໆ ຈັກມັນກິນໝາກຫຍັງ. ພໍກະຮອກສອງໂຕ ຍິງສອງບາດບໍ່ຖືກ ແບບມັນຢູ່ໄກ ແລ້ວກະບໍ່ໄດ້ກາດບໍ່ໄດ້ຫຍັງ ຍົກຍິງເລີຍ. ລອງໄປຫາຟັງສຽງນົກກ່ອນ ໄປຫາສຽງນົກກ່ອນ. ແຊວໆ ສຽງນົກ. ຮອຍຟານ ແລ່ນລົງຕິດເລີຍ. ວ່າແລ້ວມີໝາກໄຮແຫຼະ. ໂອ້ ປໍນົກ ສູງແຮງອີ່ຫຼີ. ຍິງກະຮອກຕົກໂຕໜຶ່ງ. ບໍ່ແມ່ນຟືນ. ຍິງຖືກຫົວຂ້າງໃນ ແຕ່ບໍ່ຕາຍງ່າຍ ຊ້ຳສາມລູກຈຶ່ງຖືກໄສ້ແຕກ. ໂອ້ ໂຕບັກໃຫຍ່ແຮງເລີຍ. ກອກໂຕໜຶ່ງ ນົກໂຕໜຶ່ງເລີຍ ບັດຊິໄດ້ ໄດ້ຢູ່ລຸ່ມພີ້. ນົກເຂົ້າຫຼາຍອີ່ຫຼີ ແຕ່ວ່າມັນສູງ. ກົກມັນເດ້ນົກ. ນົກ ຖ້າຍິງເອງກໍໄດ້ ແຕ່ວ່າມັນສູງ ວ່າຊິຢູ່ຕໍ່ອີກ ສູງອີ່ຫຼີ. ບັດຊິໝານ ຊິໝານຢູ່ລຸ່ມ ຍິງຢູ່ເທິງ ຍິງຈັ່ງໃດກໍບໍ່ຖືກ ຍິງກະຮອກສອງໂຕ ສາມໂຕ ແລ້ວກະກະຮອກສາມໂຕ ຍິງສີ່ບາດ ຍິງນົກອີກ ແຕ່ລະໂຕນີ້ ກະເລັນ ກະເລັນສອງລູກ ນົກສາມລູກ ຍິງໄປຈັ່ງໃດກໍບໍ່ໄດ້ ບັດຊິບໍ່ໄດ້ ບັດບໍ່ໄດ້ ບໍ່ໄດ້ຢູ່ພີ້ ຄ່ອຍການ ບໍ່ແມ່ນ ຄ່ອຍເລາະໄປພຸ້ນແຫຼະ ຫາຮອດພຸ້ນແລ້ວຈຶ່ງຂຶ້ນໄປຫາທີມງານ ໄປຫາບ່າວພາກ ແມ່ນທີມງານຫຍັງ ເວົ້າຜິດໆຖືກໆ ຢາກເຂົ້ານີ້. ໄຮ່ສູງໆ. ສັງເກດບໍ່ເຫັນມີໝາກ ບໍ່ເຫັນມີຫຍັງເລີຍ ແຕ່ວ່ານົກກິນ ຄືເຫັນໝາກ ມັນບໍ່ມີຈັກໝາກເລີຍ ສ່ອງໄປກໍບໍ່ເຫັນ. ຍິງກະຮອກໂຕໜຶ່ງ ຕົກຮຽບຮ້ອຍແລ້ວ. ໄປ ໂອ້ ໂຕໃຫຍ່ເດ. ເຫັດປວກບໍ່ໄດ້ອອກເທື່ອນີ້ ຢາກກິນເຫັດປວກ. ກົກນີ້ໝາກໄຮກຳລັງສຸກ ກົກໄຮໃຫຍ່ ໝາກໄຮໃຫຍ່ພຸ້ນ ແຕ່ບໍ່ເຫັນຫຍັງເຂົ້າເລີຍ ມີແຕ່ສຽງນົກແຊວໆ ຫຼືວ່າມັນສວຍໂພດ. ຍິນຢູ່ນົກເປົ່າຕອນມານະ ວ່າແລ້ວມັນຕ້ອງມີໝາກໄຮສຸກ ມັນຈຶ່ງມີນົກເປົ່າ ນົກກະໂດກ. ທາງນີ້ກໍຄືສຽງນົກຄືກັນ ໜ້າຈະມີໝາກໄຮສຸກຄືກັນທາງນີ້ນະ ຫວ່າງນີ້ ແລ້ວກໍຫວ່າງນີ້ ແລ້ວກໍບ່ອນຫັ້ນ ສາມບ່ອນສຽງນົກ. ແຕ່ວ່າທາງນີ້ກໍເຫັນແລ້ວກົກໜຶ່ງ ຢູ່ພຸ້ນກົກໜຶ່ງ ຍັງທາງຫຼັງບໍ່ໄດ້ເບິ່ງ. ແຖວນີ້ແຊວໆຢູ່ ຊຶ່ງກັບຫ້ອງນອນນະ. ຫ້ອງນອນກໍຊຶ່ງນີ້ແຫຼະ ແຕ່ວ່າຊິຂຶ້ນທາງນີ້ ຂຶ້ນໄປໂຄ້ງພຸ້ນ ຂຶ້ນໄປຫາບໍ່ພາງກ່ອນ ຫາກິນອາຫານເກົ່າກ່ອນ. ສ່ວນເຄື່ອງຂອງບໍ່ເຮງຊິປະນີ້ໝົດ ຂຶ້ນແຕ່ໂຕ ເພາະມັນສູງ ເອົາຂຶ້ນເອົາລົງມັນຍາກ. ຈະໄດ້ກໍເຮົາກັບມື້ນີ້. ໂອ້ໂຫ ກ້ວຍພໍອາຫານແລ້ວບັດນີ້ ອາຫານເຊົ້າ. ລອງເບິ່ງ. ໂອ້ ຍຸງຫຼາຍແຮງເລີຍ ເສຍດາຍແຕ່ເມັດມັນຫຼາຍຊື່ກ້ວຍນະ. ປາດ ຫວານຫອມ ແຕ່ເມັດມັນຄ່ອນຂ້າງຫຼາຍ. ຫວານແຮງເລີຍ. ສະຫຼຸບແລ້ວ ຫວານ ຫອມ ແຊບ ແຕ່ວ່າກິນຍາກນະ ມີໝາກ ມີແກ່ນມັນ ເນື້ອມັນນ້ອຍ. ເກັບໃຫ້ບໍ່ພາງຈັກສອງໝາກ. ເບິ່ງຄລິບເລີຍແມ່. ຕອນນີ້ກັບມາຮອດບ່ອນແລ້ວ. ເບິ່ງຄລິບເລີຍແມ່. ເອົາ ລິງໜ້ອຍ. ສະບາຍດີ. ບໍ່ມານ ບໍ່ມານ. ກິນໝົດແລ້ວນີ້ ໃຫ້ເຈົ້າໝົດເລີຍ. ຂອບໃຈ. ຫອມຫວານ. ໝາກຫຍັງ? ໝາກກ້ວຍປ່າ. ໂອ້ ສຽງນົກນີ້ ສຽງນີ້ແຫຼະ. ກິນບໍ່? ບໍ່ເຫັນວ່ານະ ກິນ. ສຽງນີ້ແຫຼະ ສຽງນົກນະ. ອາດຊິມີໝາກໄມ້ຢູ່ແຖວນີ້ ບໍ່ຮູ້ວ່າເປັນໝາກຫຍັງ. ພາງ ໝາກຫຍັງແດງໆນີ້ ເບິ່ງໄໝ? ກົກນີ້ຄືໝາກແດງໆນີ້ ບໍ່ຮູ້ເປັນໝາກຫຍັງ. ໂອ້ ສອງກົກພຸ້ນເດ້ ກົກລຸ່ມກັບໝາກແດງໆຄືກັນ. ແຕ່ນົກນະບໍ່ແມ່ນດອກ ມັນບໍ່ກິນດອກໝາກນີ້ ໜ້າຈະພວກລີງ ພວກກະຮອກພຸ້ນແຫຼະ. ວ່າຊິຢູ່ຕໍ່ກໍຢູ່ບໍ່ໄດ້ ຄິດວ່າຊິເມືອຕອນແລງ ແຕ່ວ່າເບິ່ງທາງໃດກໍມືດຟ້າມືດຝົນມື້ນີ້. ເຫັນແຈ້ງຂ່າວວ່າທີ 24 ນີ້ຈະມີພາຍຸລູກໜຶ່ງອີກເຂົ້າມາ ຈັ່ງໃດກໍນ້ຳຖ້ວມອີກແຫຼະ. ບ່າວພາງເພິ່ນວ່າຊິແກງບ່າງນ້ອຍໂຕໜຶ່ງ ເອົາກັບກະຮອກໂຕໜຶ່ງກໍໄດ້ພາງ ກິນອີ່ມໆແລ້ວຈຶ່ງກັບ. ກະຮອກໂຕໜຶ່ງກັບບ່າງນ້ອຍໂຕໜຶ່ງ. ສຽງນົກນີ້ ຄິດວ່າແຖວໆນີ້ແຫຼະ ກົງໝາກໄຮນະ. ຫາອາບນ້ຳກ່ອນ ຮ້ອນ. ຄືນນີ້ກໍອົດນ້ຳ ບໍ່ໄດ້ອາບນ້ຳ. ຫາກອາບນ້ຳແລ້ວ ເຢັນອີ່ຫຼີ. ນ້ຳຢູ່ພີ້ບໍ່ຄືນ້ຳຢູ່ບ້ານນະ ເວລາເຮົາອາບນີ້ຈົນໜາວ ແລ້ວກໍເຈັບ ມັນຕົກໃສ່ຫົວນະ ເພາະວ່າມັນສູງ ຫວ່າງປະມານ 20-30 ແມັດ. ແຕ່ຢ້ານກໍຄືຢ້ານແບບພວກຫີນມັນຕົກພ້ອມນ້ຳນະ ຄືຢ້ານທີ່ສຸດ. ແຕ່ວ່າມັນກໍບໍ່ເປັນຫຍັງ ຄັນຝົນບໍ່ຕົກ ຄັນຝົນຕົກແລ້ວເປັນແບບຫີນມັນຜຸພັງ ມັນຕົກເທົ່ານີ້ສຸດເລີຍ. ຫີນກ້ອນເປັນກ້ອນແຜ່ນບັກໃຫຍ່ຄືແບບນີ້ນີ້ ເຫັນບໍ່? ຕົວນີ້ນະ ມັນຕົກຈາກເທິງມາເລີຍນີ້ ເພາະຫີນມັນອາຍຸຫຼາຍພັນປີ ມັນກໍເລີ່ມຍ່ອຍສະຫຼາຍ ຕົກແຕກຕະຫຼອດ ເປັນຕາຢ້ານຢູ່. ຄືເຮົານອນແບບນີ້ນະປອດໄພ ແຕ່ວ່ານອນຢູ່ນອກນີ້ບໍ່ປອດໄພ. ມື້ຄືນນີ້ ມື້ເຊົ້ານີ້ນະ ເຫັນແປກໜ້ອຍໜຶ່ງ ແຕ່ບໍ່ຮຽງກະຄິດວ່າ ມັນກະປົກກະຕິ ແລ້ວມາຄິດເບິ່ງຕອນໜຶ່ງພັດ ອ້າວ ຄືແປກ ເພາະວ່າຕື່ນມານີ້ 4 ໂມງປາຍນີ້ ບໍ່ທັນໄດ້ແຈ້ງ ຍັງມືດຢູ່ ແລະເຫັນມັນຄືແບບມີແສງໄຟທາງເທິງຫັ້ນນະ ເຍືອງມາແຕ່ທິດຕາເວັນອອກຫາທິດຕາເວັນຕົກ ແບບຄືມັນມີແສງສະຫວ່າງຮຸ່ງຂ້າງໃນ ສ່ອງໄປຮອດພຸ້ນເລີຍ. ມີບ່ອນດຽວເດ້ ທາງອ້ອມຂ້າງທາງນີ້ກໍບໍ່ເຫັນ ທາງນີ້ກໍບໍ່ເຫັນ ເຫັນມັນແບບ ມັນໄປແບບເປັນທາງເລີຍ ຢ່າຄືແບບອັນ ເຂົາເອົາອັນ ພວກດອກໄຟ ພວກອັນແພັດຫັ້ນນະ ເຂົາເຈົ້າເຍືອງໃສ່ ຄືໃນສະໜາມເຕະບານຫັ້ນແຫຼະ. ແລ້ວບໍ່ຮຽງກໍປົກກະຕິເດ້ ຕື່ນມາແລ້ວກໍຈັບເຄື່ອງຂອງຍັດໃສ່ກະເປົາ ບາດໜຶ່ງພັດຫາຍບໍ່ເຫັນ ຕາເວັນກໍບໍ່ທັນຂຶ້ນ ອີ່ຫຍັງກໍບໍ່ທັນຂຶ້ນ ບາດນີ້ເດືອນກໍບໍ່ເຫັນ ເອົ້າ ມາຄືຫຍັງແບບນີ້ນັ້ນ ແລ້ວກໍເລີ່ມຂົນໜາວລຸກເດ້ບາດນີ້ ບວກກັບອັນມື້ຄືນພັດສຽງນົກ ສຽງແຫຼວມັນຮ້ອງນັ້ນກໍເປັນຕາຢ້ານ. ທຸກຄັ້ງທີ່ແຫຼວມັນຮ້ອງຢູ່ພີ້ ຮ້ອງກາງຄືນນະ ຈະມີແບບ ມີອັນເປັນໄປຢູ່ໃນບ້ານຫັ້ນນະ ມີແບບຜູ້ເຖົ້າຜູ້ແກ່ເສຍຊີວິດແບບນີ້ ເປັນຕະຫຼອດແບບນີ້ນະ ເປັນຕະຫຼອດ. ເຄີຍເຫັນທຸກຄັ້ງທີ່ມາພີ້ ແລ້ວກໍມີສຽງນົກອັນນີ້ຮ້ອງ ນົກແຫຼວນີ້ນະ ແຫຼວມັນຮ້ອງແລ້ວ ມັນຈະມີແບບຄົນເສຍຊີວິດ. ອັນນີ້ກໍບໍ່ເຊື່ອກໍຕ້ອງເຊື່ອເດ້ພີ່ນ້ອງເອີຍ. ມັນກໍ ບ່າວພາງຊວນໄປຍິງມື້ຄືນນີ້ ເຮົາບໍ່ຢາກຍິງມັນ. ທີ່ຈິງນະ ມື້ຄືນນີ້ສຽງບ່າງນ້ອຍນີ້ຫຼາຍອີ່ຫຼີ ບ່າງນ້ອຍມັນກິນເບິດຄືນເລີຍມື້ຄືນນີ້ນັ້ນ ແຕ່ວ່າບໍ່ໄດ້ໄດ້. ບໍ່ຮຽງນັ້ນນອນແລ້ວບໍ່ຢາກລຸກ ກັບຢ້ານໜ້ອຍໜຶ່ງ. ມີແຕ່ບ່າວພາງເພິ່ນລຸກມາຍິງ ກັບເພິ່ນບໍ່ໄດ້ຫຍັງ ໄດ້ໂຕໜຶ່ງສອງໂຕ ຕົກກັບຫາບໍ່ເຫັນ ແລະໂຕພາດກໍຫຼາຍ ເຂົ້າແບບປຸກໆແປກໆ ຕົກຕະຫຼອດໝາກໄມ້ນະ. ມື້ນີ້ກິນຝີມືບ່າວພາງ ບ່າວພາງເພິ່ນເຮັດສູ່ກິນ. ສຽງນົກກໍຫວ່າງນີ້ໂລດນີ້ ດຽວສອງສາມມື້ ຄັນວ່າງວຽກບໍ່ໄດ້ໄປທາງໃດກໍຊິໄດ້ຂຶ້ນມາອີກ ເພາະວ່າໝາກລິນຈີ່ປ່າບໍ່ເບິດງ່າຍດອກ. ມີບ່າງນ້ອຍກັບປີກ້ວຍ ປີກ້ວຍປ່າ. ເອົ້າ ລອງຝີມືບ່າວພາງ ຄົນຫຼໍ່ເຮັດສູ່ກິນບັດນີ້. ເອີ້ນລາວຫຼໍ່ຄືກັນ ແຕ່ລາວເອີ້ນຂ້ອຍຫຼໍ່. ທີ່ຈິງຫຼໍ່ ຫຼໍ່ຍູ້ດິນ ຫຼໍ່ລັກດິນຫັ້ນ. ໂອ້ ສຽງນົກນີ້ບໍ່ຢາກກັບພີ່ນ້ອງເອີຍ. ຂີ້ງໍບັດຊິລົງ ຊິລົງຊິຂຶ້ນ ແຕ່ລະຄັ້ງນີ້ຕອນຂຶ້ນຕອນລົງນີ້ແຫຼະຍາກ. ມາຮອດພີ້ບໍ່ຢາກກັບ ສັນຍານກໍມີ ລົງຄລິບລົງຫຍັງໄດ້ ແຕ່ວ່າເວລາຢູ່ບ້ານແລ້ວຂີ້ງໍບັດຊິຂຶ້ນມາ. ຄັນນອນແຖວລຸ່ມກໍບໍ່ເປັນຫຍັງ ຂຶ້ນມາພີ້ ໂອ້ຍ ຄວາມສູງນະ ຄືມັນເປັນແບບນີ້ແຫຼະ ມັນເປັນພັກເປັນພັກນະ ມັນຫຼາຍພັກຫຼາຍຕໍ່ ເພື່ອຊີວິດ. ອັນນີ້ກໍບໍ່ແມ່ນວ່າສຸດທ້າຍເລີຍ ມັນຍັງມີອີກທາງເທິງນະ ມັນເລີຍຍາກ. ແຕ່ວ່າເຮົາກໍຕ້ອງມີວິທີ ມີທາງຍ່າງ. ລອງຊີມເບິ່ງວ່າບ່າວພາງເຮັດສູ່ກິນຜ່ານຫຼືບໍ່ຜ່ານ. ເອົາລູກເອົາເມຍໄດ້ແລ້ວຫຼືຍັງ? ບໍ່ທັນເປື່ອຍຄັກພາງເອີຍ. ບໍ່ທັນເປື່ອຍ. ປີກ້ວຍນີ້ ເປັນສີມັນສຸກເລີຍ. ແມ່ນແລ້ວ ແຕ່ວ່າໃຫ້ມັນເປື່ອຍກວ່ານີ້ມັນຈັ່ງຄັກ. ເອົ້າ ຈະໄດ້ກະຢ່າແຫຼະ ຈົ່ມຈົນວ່າເພິ່ນບໍ່ເຮັດໃຫ້ກິນນີ້ແຫຼະ. ທີ່ຈິງນະ ຄັນມັນສຸກກວ່ານີ້ມັນແຊບ. ລົດຂົມກັບລົດຝາດ. ວິວທາງໜ້ານີ້ງາມໆ ເມື່ອວານນີ້ຝົນຕົກເດ້ຢູ່ພຸ້ນນະ. ພາບບໍ່ແຈ້ງມື້ນີ້ ເພາະວ່າຄືຝົນຊິຕົກ. ອັນນີ້ກໍເປັນບ້ານ ຈັກບ້ານຫຍັງຍັງບໍ່ຮູ້. ສວນມັນ ມາທາງນີ້ຈະເຫັນວິວທາງບ້ານກຽງລີນ ໜ້າໂຮງຮຽນ ເສົາໄຟຟ້າແຮງສູງ ເນັ່ງສາຍຮຽບຮ້ອຍ. ອັນນີ້ເປັນໂຮງຮຽນມັດທະຍົມກຽງລີນ. ສວບ ສວບ ບໍ່ໄດ້ຊີມ ກິນແຕ່ຢາແຫຼະ. ສວບ ຄັນພໍບໍ່ພໍກະກິນເກືອ ກິນແປ້ງນົວ ຄັນລົ້ນໃນທ້ອງເອົາ. ຂົມຝາດເຈີກັນ ອຳລຳແລ້ວແຫຼະ. ຝີມືຂອງບ່າວພາງຄົນຫຼໍ່. ຫຼໍ່ລະດິນບໍ່? ຫຼໍ່ແທ້ໆນັ້ນແຫຼະ. ຫຼໍ່ແທ້. ໂອ້. ມາເດີພີ່ນ້ອງປ້ອງປາຍ ມາໆ ກິນເຂົ້າກິນນ້ຳນຳກັນ ເບິ່ງວິວພ້ອມພຸ້ນ. ສູງອີ່ຫຼີໜ້າຜານີ້. ກິນທາງລຸ່ມໂລດ. ຂອບໃຈບ່າວພາງ ມື້ນີ້ເຮັດສູ່ກິນ. ແຕ່ດົນແກງ ໃສ່ເກືອຫຼາຍ ບໍ່ຢາກຊີມອີກ. ຮູ້ແລ້ວ. ບ່າວພາງແກງຂ້ອຍບໍ່ໄດ້ດອກ ລາວຕັກເກືອໃສ່ບ່ວງ ເຄິ່ງບ່ວງ ແລ້ວກໍໃສ່ນ້ຳໃຫ້ຂ້ອຍສົດເບິ່ງ ໃຫ້ຂ້ອຍຊີມວ່າພໍດີແລ້ວຫຼືຍັງ. ແຕ່ຂ້ອຍນະພໍດີ ຄົນເກັ່ງຢູ່ແລ້ວ ຂ້ອຍທັນ. ຫຼາຍມື້ແລ້ວຢາກແກງ ບໍ່ໄດ້ແກງຈັກເທື່ອ. ໂອ້ ມົດກໍເລີ່ມມາແລ້ວ. ກໍຮອກຫົກໂຕໄດ້ເອົາເມືອບັດນີ້ ເອົາເມືອໃຫ້ທ້າວຈອນນີ. ອະລ່ອຍ. ຂົມມາເລີຍ. ຂົມເນາະ. ເອົາບໍ່ ສາວຜູ້ໄທບ້ານດົງ? ເອົາ ເອົາ ເອົາ. ເອົາ ຕິດຕໍ່ໃຫ້. ແທ້ບໍ່? ແທ້. ຫຼໍ່ເນາະ ລັກດິນເນາະ. ຄັນເຮົາໄດ້ສົດນ້ຳນີ້ຊິມີແຮງຍ່າງ. ປີກ້ວຍນີ້ແກງກັບປາກໍໄດ້ ແກງກັບໄກ່ກໍດີ ແຊບເບິດ. ເອົ້າ ຮອດເວລາກິນເຂົ້າພີ່ນ້ອງເອີຍ ຮອດເວລາພັກ ກັບບ້ານບັດນີ້ ກະກັບບ້ານພັກຜ່ອນກ່ອນ ຟັງເບິ່ງມື້ອື່ນ ອາດຈະຍັງພັກຜ່ອນຢູ່. ມື້ຮືນີ້ຊິໄດ້ໄປເອົາໄມ້ເຮືອນີ້ແຫຼະ ຫວ່າງແລ້ວນີ້ກະວ່າຊິໄປເອົາ ແຕ່ວ່າເຮືອບໍ່ວ່າງຫັ້ນນະ ເພາະວ່າເຮົາກະຈຳເປັນຕ້ອງເອົາເຮືອໃຫຍ່ແກ່ມາພີ້ ຄັນເຮືອນ້ອຍກະຢ້ານບໍ່ແຜ່ ແຕ່ພໍດີເຮືອໃຫຍ່ ເຮືອອ້າຍຢູ່ກຽງລີນນີ້ເພິ່ນກະບໍ່ວ່າງນະ ເພິ່ນເອົາເຮືອຂ້າມບ້ານເຮົາກັບບ້ານກຽງລີນນະ ກະເລີຍບໍ່ມີເຮືອ. ຟັງເບິ່ງຄັນເພິ່ນວ່າງກ່ອນ ຢາກເອົາມາໂຕນີ້ມາປະກອບຢູ່ກຽງລີນ ມາກົບມາຫຍັງກຽງລີນ ແລ້ວກະສະບາຍໄປຫາຢູ່ຫາກິນ ແລ້ວກະເພື່ອຕ້ອນຮັບແບບ FC ທີ່ເພິ່ນມາຢ້ຽມມາຢາມ ແລ້ວກະອ້າຍນ້ອງຢູທູບເບີ ອາຊີບດຽວກັນ ທີ່ວ່າເພິ່ນຢາກມາຫາຢູ່ຫາກິນຢູ່ພີ້ກະສະບາຍ. ໄດ້ເຮືອໃຫຍ່ມັນກະເພື່ອຄວາມປອດໄພຂອງເຮົາແຫຼະ ເຮືອນ້ອຍກະຢ້ານນະພີ່ນ້ອງເອີຍ. ຄືຫວ່າງແລ້ວນີ້ບໍ່ຮຽງກະຢ້ານສຸດໆ ຈົນສັ່ນພຸ້ນແຫຼະ. ບໍ່ເດືອນຂີ່ມາຢູ່ກາງເລີຍ ບັດນີ້ເຮືອພັດເຮືອນ້ອຍ ບໍ່ຮຽງໄດ້ເຈີແລ້ວກະບໍ່ກ້າຢາກປະໝາດ. ນີ້ແຫຼະສາເຫດທີ່ບໍ່ຢາກລົງໄຕນະ. ດຽວນີ້ກະຄ່ອຍຫາຢູ່ຫາກິນເທົ່ານີ້ກ່ອນ ແລ້ວກະຊິໄປເຢືອນພຸ້ນແຫຼະ ທາງບ້ານປໍໂຄກ ຂີ່ລົດໄຖໄປນະ. ມື້ນີ້ກະ ຖືວ່າຮອບນີ້ບ່າວຮຽງກໍໄດ້ຫຼາຍກວ່າບ່າວພາງ ໄດ້ກະຮອກທັງເບິດແປດໂຕ ແລ້ວກໍມີນົກອີກ ນົກເທົ່າໃດແລ້ວ ນົກເຈັດໂຕ ກັບບັກນ້ອຍໂຕໜຶ່ງ ຖືວ່າໝານຢູ່ ທຽບກັບຫາຢູ່ຫາກິນບໍ່ໄກບ້ານນະ. ຕອນມາກໍຫຼາຍ ຕອນກັບກໍຫຼາຍ ແຕ່ລະຄົນນີ້. ບ່າວພາງ ຄັນກັບບ້ານກ່ອນ ເມື່ອກີ້ນີ້ຝົນຕົກແລ້ວເທື່ອໜຶ່ງ ຕົກບໍ່ແຮງ ລົງໄປພັກຢູ່ລຸ່ມໝົດແລ້ວ ເພາະຄັນຝົນຕົກເທື່ອນີ້ລະຍ່າງຍາກ ຮອດພຸ້ນລະໄຄ. ໂອ້ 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 ຕາມຢູ່ກະມີຄຳກ່ອນໄປປະດົງເກາະຈາ ເກັບເບິດແນວມັນສຸກ ກ້ວຍ ລີງເກັບເອົາກ້ວຍ ແມ່ນບໍ່? ລີງນ້ອຍເກັບເອົາກ້ວຍ ເບິດເລີຍ ແຕ່ສຸກຫອມເນາະ ຫອມ ຫອມຫວານ ເສຍແຕ່ໃນມັນຫຼາຍ ກິນເບິ່ງ. ຄືລີງເລີຍ ໜ້າຕາຍັງຄືລີງເລີຍ ລີງຫຼໍ່ກວ່າ. ທາງລົງນີ້ໃຊ້ຊີວິດແຕ່ບ່ອນສູງ ບ່ອນຊັນແຮງ ຝົນກໍກຳລັງຕົກ. ເຈີແລ້ວບັກໄຮນີ້ ບັກໄຮບ່ອນນົກກິນຫຼາຍໆນີ້ ບັກໄຮນີ້ ປາດ ດົກແຮງທີ່ຫາກະເຫັນນີ້ ສະເພາະດອກນົກນີ້ ບໍ່ເຫັນຊ້ຳ ແຕ່ຂຶ້ນມານີ້ຫາກະເຫັນນີ້ ປາດ ດົກແຮງອີ່ຫຼີ ບໍ່ວ່າຊິບໍ່ມີກະຮອກເລີຍນີ້. ຫາກະສັງເກດເຫັນວ່າມີບັກໄຮນີ້ ນົກເປົາບິນອອກສາມສີ່ໂຕແລ້ວ. ພໍດອກນົກແຕ່ມາ ນີ້ລົດບ່ອນເຮົາພັກນີ້ ບໍ່ໄດ້ໄກເດ້ ບັດຊິກັບມີແຕ່ໝາກໄມ້ ຫາໝາກໄມ້. ໝາກໄຮຂາວເດ້ ໂອ້ຍ ລອງດັກເບິ່ງໜ້ອຍໜຶ່ງ. ຕອນເຊົ້າຊ້ຳຊິຍິງເລີຍ ຕອນເຊົ້ານີ້ ກົກນີ້ຍິງງ່າຍ ສູງກວ່າໝູ່ເລີຍ. ນົກເປົາ ລອງຍິງເບິ່ງບາດໜຶ່ງສອງບາດຊິຖືກຫຼືບໍ່. ຂະໜາດຕອນທ່ຽງນີ້ 10 ໂມງ ຍັງເຂົ້າແຊວໆຢູ່ ໂອ້ 12 ໂມງຕົງ. ເຫັນແຕ່ມື້ຂຶ້ນມານີ້ ບໍ່ໄດ້ລຳບາກຂຶ້ນໄປຮອດເທິງພຸ້ນ ດັກອັນນີ້ກໍຊ້ຳຊິຍິງ. ລອງຍິງນົກຢູ່ປາຍໄມ້ກໍຖືກ ຍິງນົກອັນ ນົກຕະຫຼິວ ກະຮອກສອງໂຕ ແຕ່ວ່າບໍ່ເຂົ້າ. ຂົນນົກເປົາ ນົກຕະຫຼິວຄາຢູ່ເທິງເລີຍ ຍິງຢູ່ປາຍພຸ້ນ. ວ່າຊິຢູ່ຕໍ່ ແຕ່ວ່າມັນສວາຍແລ້ວ 12 ໂມງແລ້ວ. ອີກຢ່າງກະຍິນສຽງເຮືອ ຊິແມ່ນບໍ່ ຈັກແມ່ນຜູ້ໃດມາຮັບ. ເອົາ ພີ່ນ້ອງເອີຍ ສຳລັບ EP ນີ້ກະ ບ່າວຮຽງຂໍຈົບໄວ້ພຽງສ່ຳນີ້ກ່ອນເດີ ແລ້ວກະຖ້າຕິດຕາມໃນ EP ໜ້າວ່າຊິຂຶ້ນມາທາງນີ້ ຫຼືໄປທາງໃດ. ໄປກ່ອນພີ່ນ້ອງ ຂໍຂອບໃຈ ໂຊກດີ.